ພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ ຈັດຂຶ້ນໃນຕອນແລງວັນທີ 25 ທັນວາ 2025 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດລາວ ພ້ອມພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມພະລາຊິນີ, ມີພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີລາວ ພ້ອມດ້ວຍພັນລະຍາ, ພະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີໄທ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີລາວ ມີຄຳເຫັນລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງລັດຖະບານສອງປະເທດ ແລະ ປະຊາຊົນສອງຊາດລາວໄທ, ໂດຍສະເພາະແຂວງບໍລິຄຳໄຊຂອງລາວ ແລະ ແຂວງບຶງການຂອງໄທ ທີ່ມີຄວາມປາດຖະໜາຢາກໃຫ້ມີຂົວເຊື່ອມຕໍ່ສອງຟາກຝັ່ງລາວ ແລະ ໄທ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນ ຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທ. ຈາກນັ້ນ, ພະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີໄທ ມີຄຳເຫັນລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບໄທລາວແຫ່ງທີ 5 ບຶງການ ບໍລິຄຳໄຊ. ປະເທດໄທ ແລະ ລາວ ມີສາຍພົວພັນກັນຢ່າງແໜ້ນແຟ້ນມາຢ່າງຍາວນານ ແລະ ປີນີ້ແມ່ນບັນຈົບຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດ. ເນື່ອງຈາກເຫັນໄດ້ຄວາມສຳຄັນການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງຂຶ້ນ. ຂົວມິດຕະພາບລາວໄທແຫ່ງທີ 5 ເປັນໂຄງການຮ່ວມມືລະຫວ່າງລັດຖະບານສອງປະເທດໄທ ແລະ ລາວ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງລັດຖະບານສອງປະເທດ, ກໍຄືປະຊາຊົນສອງຊາດໄທ ແລະ ລາວ. ພາຍຫຼັງນາຍົກລັດຖະມົນຕີສອງປະເທດລາວໄທ ລາຍງານຜົນສຳເລັດການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ສຳເລັດແລ້ວ, ໄດ້ຮຽນເຊີນພະນະທ່ານ ທອງລຸນ ສີສຸລິດ ປະທານປະເທດລາວ ພ້ອມພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມພະລາຊິນີ ໄປຍັງແທ່ນພິທີ ແລະ ປະມຸກລັດສອງປະເທດ ໄດ້ພ້ອມກັນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດ ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ, ພ້ອມໆກັບການສູດໄຊຍັນໂຕຈາກພະສົງສອງປະເທດ. ຕໍ່ມາປະມຸກລັດສອງປະເທດໄດ້ຮັບຊົມວິດີໂອກ່ຽວກັບຄວາມເປັນມາ ແລະ ຈຸດປະສົງໃນການສ້າງຂົວມິດຕະພາບລາວໄທແຫ່ງທີ 5 ທີ່ບັນຍາຍເປັນພາສາລາວ ແລະ ໄທ, ພ້ອມທັງຖ່າຍຮູບເປັນທີ່ລະນຶກ. ການເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມ ທ່ານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ, ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີ ໃນເດືອນທັນວານີ້.